ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າຄິດວ່າວິໄສທັດຂອງພັກກໍຄືລັດຖະບານ ໃນການຫັນປ່ຽນປະເທດລາວທີ່ບໍ່ມີທາງອອກສູ່ທະເລ ຫຼື ປະເທດແລນລັອກ ເຊິ່ງກາຍເປັນອຸປະສັກສຳຄັນໃນການພັດທະນາປະເທດ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມຈອດ ແລ້ວກາຍເປັນສູນກາງຂອງການຄົມມະນາຄົມຂົນສົ່ງລະຫວ່າງປະເທດຈີນ, ຢູໂຣບ ແລະ ບັນດາປະເທດອາຊຽນນັ້ນ. ມາຮອດເວລານີ້ ຂ້າພະເຈົ້າຄິດວ່າວິໄສທັດດັ່ງກ່າວນັ້ນໄດ້ປະສົບຜົນສຳເລັດໄປແລ້ວ 50%, ສ່ວນອີກ 50% ນັ້ນແມ່ນຕ້ອງໃຊ້ໄລຍະເວລາດຳເນີນການອີກຈັກໄລຍະໜຶ່ງ. ທ່ານຜູ້ຊົມ, ຂ້າພະເຈົ້າເຊື່ອແນ່ວ່າມັນຈະສຳເລັດໄດ້ຢ່າງແນ່ນອນ ສຳລັບວິໄສທັດການປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມຈອດນັ້ນ. ເຊິ່ງໃນໄລຍະຜ່ານມານັ້ນ ພວກເຮົາກໍຈະເຫັນວ່າປະເທດລາວຂອງພວກເຮົານັ້ນ ເຮັດໜ້າທີ່ໃນການເປັນຂົວຕໍ່ໃນການຂົນສົ່ງສິນຄ້າປະເພດຕ່າງໆ ຈາກປະເທດສິງກະໂປ, ມາເລເຊຍ ແລະ ປະເທດໄທ ໄປຂາຍປະເທດຈີນ ແລະ ກໍໃນສະຫະພາບຢູໂຣບ. ເພາະປະເທດລາວຂອງພວກເຮົາໃນປັດຈຸບັນນີ້ ໂດຍສະເພາະແມ່ນພວກເຮົາມີທ່າແຮງກ່ຽວກັບລະບົບການຄົມມະນາຄົມຂົນສົ່ງທາງລາງ, ໂດຍສະເພາະແມ່ນເສັ້ນທາງລົດໄຟລາວຈີນນັ້ນ ຖືວ່າເປັນທ່າແຮງໃໝ່ໃນການພັດທະນາປະເທດຂອງພວກເຮົາ. ແລະ ມາຮອດປັດຈຸບັນນີ້ກໍມີຂ່າວອອກມາວ່າ ລັດຖະບານລາວກັບລັດຖະບານກຳປູເຈຍນັ້ນ ໄດ້ຕົກລົງເຫັນດີເປັນເອກະພາບກັນໃນການສົ່ງເສີມການຄ້າຂາຍ ຫຼືວ່າການຮ່ວມມືກັນທາງດ້ານເສດຖະກິດຫຼາຍຂຶ້ນ. ປະເທດລາວຂອງພວກເຮົາແມ່ນຈະອຳນວຍຄວາມສະດວກໃຫ້ກັບປະເທດກຳປູເຈຍ ໃນການລຳລຽງຂົນສົ່ງສິນຄ້າທາງການກະເສດ, ບໍ່ວ່າຈະເປັນມັນຕົ້ນ, ໝາກກ້ວຍ ແລະ ກໍສິນຄ້າກະເສດອື່ນໆ ໄປຂາຍຢູ່ໃນປະເທດຈີນໄດ້ໄວຂຶ້ນ, ປະຢັດເວລາຫຼາຍຂຶ້ນ ແລະ ປະເທດລາວຂອງພວກເຮົາກໍຈະໄດ້ຄ່າບໍລິການທາງຜ່ານຈາກປະເທດກຳປູເຈຍໄດ້ນຳອີກດ້ວຍ. ເພາະການລຳລຽງຂົນສົ່ງສິນຄ້າທາງການກະເສດຂອງປະເທດກຳປູເຈຍໄປຂາຍຍັງປະເທດຈີນນັ້ນ ຈະເຮັດໃຫ້ສາມາດປະຢັດເວລາ, ປະຢັດຕົ້ນທຶນ. ພ້ອມກັນນັ້ນກໍຈະເຮັດໃຫ້ສິນຄ້າທາງການກະເສດຂອງກຳປູເຈຍມີຂີດຄວາມສາມາດການແຂ່ງຂັນໃນຕະຫຼາດໂລກຫຼາຍຂຶ້ນນັ້ນເອງ, ທ່ານຜູ້ຊົມ. ດ້ານໜຶ່ງ, ການທີ່ປະເທດລາວຂອງພວກເຮົານັ້ນ ໄດ້ລຳລຽງຂົນສົ່ງສິນຄ້າທາງການກະເສດຂອງປະເທດກຳປູເຈຍໄປຂາຍຢູ່ໃນປະເທດຈີນນັ້ນ, ມັນກໍເປັນຕົວພິສູດໜຶ່ງ ຫຼື ເປັນອີກທ່າແຮງບົ່ມຊ້ອນໜຶ່ງ ທີ່ຈະຊ່ວຍໃຫ້ລັດຖະບານລາວເຮົານັ້ນ ສາມາດຕັດສິນໃຈໄດ້ສະດວກ ແລະ ງ່າຍຂຶ້ນ ກ່ຽວກັບໂຄງການກໍ່ສ້າງທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນ ລົງໄປຫາພາກໃຕ້ຂອງປະເທດລາວພວກເຮົາໄດ້ນຳອີກດ້ວຍ, ທ່ານຜູ້ຊົມ. ເພາະຖ້າວ່າພວກເຮົາມີເສັ້ນທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວແລ້ວ, ມັນກໍຈະເຮັດໃຫ້ສິນຄ້າຈາກປະເທດກຳປູເຈຍນັ້ນແລ່ນຜ່ານປະເທດລາວຂອງພວກເຮົາຫຼາຍຂຶ້ນ. ນັ້ນໝາຍຄວາມວ່າພວກເຮົາກໍຈະໄດ້ຄ່າບໍລິການທາງຜ່ານ, ຄ່າຂົນສົ່ງສິນຄ້າ ແລະ ການເດີນທາງທ່ອງທ່ຽວຂອງປະຊາຊົນກຳປູເຈຍເຂົ້າມາທ່ຽວຊົມໃນປະເທດລາວ, ໂດຍສະເພາະຢູ່ໃນເຂດພາກເໜືອຂອງປະເທດລາວເຮົານັ້ນໄດ້ຫຼາຍຂຶ້ນເຊັ່ນດຽວກັນ. ດ້ານໜຶ່ງຢູ່ທາງຕອນໃຕ້ຂອງປະເທດລາວເຮົານັ້ນ, ໂດຍສະເພາະແມ່ນຢູ່ປາກຊ່ອງບໍລິເວນນັ້ນ, ກໍມີສິນຄ້າກະເສດຫຼາຍຢ່າງທີ່ລໍໃຫ້ເສັ້ນທາງລົດໄຟລາວຈີນໄປເຖິງ ແລະ ຂົນສົ່ງໄປຂາຍຢູ່ໃນປະເທດຈີນເຊັ່ນດຽວກັນ. ການຮ່ວມມືກັນຂົນສົ່ງສິນຄ້າທາງການກະເສດຂອງປະເທດກຳປູເຈຍໄປຂາຍໃນປະເທດຈີນຄັ້ງນີ້, ມັນກໍຍັງໄດ້ສະແດງໃຫ້ພວກເຮົາເຫັນເຖິງຄວາມໃກ້ຊິດມິດຕະພາບອັນແໜ້ນແຟ້ນລະຫວ່າງລາວກັບກຳປູເຈຍໄດ້ເປັນຢ່າງດີ. ເພາະໃນໄລຍະຜ່ານມານັ້ນ ລະຫວ່າງລາວກັບກຳປູເຈຍກໍເຄີຍມີສາຍພົວພັນທາງດ້ານສາຍເລືອດ ນັບຕັ້ງແຕ່ສະໄໝເຈົ້າຟ້າງຸ່ມເປັນຕົ້ນມາ. ລາວກຳປູເຈຍເຄີຍຕໍ່ສູ້ຄຽງບ່າຄຽງໄຫຼ່ກັນໃນສະໄໝສົງຄາມອິນໂດຈີນ, ຕໍ່ສູ້ກັບຈັກກະພັດໂຕດຽວກັນ ນັ້ນກໍຄືຝຣັ່ງເສດນັ້ນເອງ. ພ້ອມກັນນັ້ນກໍຍັງເປັນການສະແດງຄວາມມີນ້ຳໃຈຂອງປະເທດລາວຕໍ່ປະເທດກຳປູເຈຍໄດ້ນຳອີກທາງໜຶ່ງອີກດ້ວຍ. ເປັນຫຍັງຈຶ່ງວ່າແນວນັ້ນ? ເພາະຫຼັງຈາກເກີດສົງຄາມລະຫວ່າງໄທກັບກຳປູເຈຍແລ້ວ, ກຳປູເຈຍເອງກໍບໍ່ສາມາດສົ່ງສິນຄ້າທາງການກະເສດໄປຂາຍຢູ່ໃນປະເທດໄທໄດ້. ເພາະສະນັ້ນ, ຖ້າຫາກວ່າພວກເຮົາສາມາດແບ່ງເບົາພາລະ ຫຼືວ່າໃຫ້ຄວາມຊ່ວຍເຫຼືອກຳປູເຈຍຊອກຫາຕະຫຼາດແຫ່ງໃໝ່, ມີທາງເລືອກໃນການຂາຍສິນຄ້າຫຼາຍຂຶ້ນນັ້ນ, ກໍຈະເຮັດໃຫ້ລາວກັບກຳປູເຈຍນັ້ນມີຜົນປະໂຫຍດຮ່ວມກັນ. ເວົ້າງ່າຍໆກໍຄືຕ່າງຝ່າຍຕ່າງມີຜົນປະໂຫຍດນັ້ນເອງ. ກຳປູເຈຍນັ້ນໄດ້ຂາຍສິນຄ້າ, ສ່ວນລາວເຮົານັ້ນກໍໄດ້ຄ່າບໍລິການທາງຜ່ານຈາກການຂົນສົ່ງສິນຄ້າຂອງກຳປູເຈຍໄປຂາຍຍັງປະເທດຈີນນັ້ນເອງ, ທ່ານຜູ້ຊົມ. ເວົ້າງ່າຍໆກໍຄືວິນວິນກັນທັງສອງຝ່າຍກໍວ່າໄດ້, ທ່ານຜູ້ຊົມ. ອັນນັ້ນຄືຂ່າວຄາວການຮ່ວມມືໃນຂົງເຂດເສດຖະກິດລະຫວ່າງລັດຖະບານລາວ ແລະ ລັດຖະບານກຳປູເຈຍ ທີ່ຫາກໍເກີດຂຶ້ນໃໝ່ໆໝາດໆນີ້ເອງ, ທ່ານຜູ້ຊົມ. ສ່ວນວ່າການຮ່ວມມືທາງດ້ານອື່ນໆລະຫວ່າງລາວກັບກຳປູເຈຍນັ້ນ ກໍຖືວ່າດຳເນີນໄປແບບປົກກະຕິ, ໂດຍສະເພາະແມ່ນການແກ້ໄຂບັນຫາຂໍ້ຂັດແຍ່ງທາງດ້ານພົມແດນລະຫວ່າງລາວກັບກຳປູເຈຍນັ້ນ. ມາຮອດເວລານີ້, ຄະນະທີມງານປັກຫຼັກໝາຍຊາຍແດນລະຫວ່າງລາວກັບກຳປູເຈຍ ກໍກຳລັງຂຸ້ນຂ້ຽວສືບຕໍ່ດຳເນີນການຢ່າງມີປະສິດທິຜົນ ແລະ ຄາດວ່າຈະສຳເລັດໃນອະນາຄົດອັນໃກ້ນີ້ຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.